ພະນະທ່ານ ບຸນຍັງ ວໍລະຈິດ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມໂລະລາດຢູ່ເມືອງມໍລະດົກໂລກ ຫຼວງພະບາງ. ພໍເຖິງມື້ສັງຂານຫຼວງຂອງທຸກໆປີ, ອຳນາດການປົກຄອງແຂວງຫຼວງພະບາງ ກໍໄດ້ຈັດໃຫ້ມີງານເລາະຕະຫຼາດນັດແບບມວນຊົນ ຫຼື ຊາວແຂວງຫຼວງພະບາງຮ້ອງກັນວ່າ ໂລະລາດ. ເຊິ່ງໃນປີນີ້ແມ່ນໄດ້ຈັດຂຶ້ນໃນມື້ຂຶ້ນ 4 ຄ່ຳ ເດືອນ 5 ພ.ສ. 2555 ແລະ ກົງກັບມື້ວັນທີ 14 ເມສາ. ງານຕະຫຼາດນັດໃນປີນີ້ແມ່ນໄດ້ຈັດຂຶ້ນຕາມເສັ້ນທາງກາງເມືອງມໍລະດົກໂລກຫຼວງພະບາງ, ເລີ່ມຕັ້ງແຕ່ຮ່ອມຕາດໝໍ້ ຫາສາມແຍກພະແນກໂຍທາທິການ ແລະ ຂົນສົ່ງ. ໂດຍການເປັນກຽດຕັດແຜ່ນຜ້າເປີດງານຕະຫຼາດນັດແບບມວນຊົນຂອງພະນະທ່ານ ບຸນຍັງ ວໍລະຈິດ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ດຣ. ຄຳແພງ ໄຊສົມແພງ ເຈົ້າແຂວງແຂວງຫຼວງພະບາງ, ຕະຫຼອດຮອດການນຳຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ ແລະ ບັນດາພໍ່ແມ່ປະຊາຊົນບັນດາເຜົ່າ ນັບທັງແຂກພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຄັບຂາໜາແໜ້ນ. ໃນໂອກາດດັ່ງກ່າວນີ້, ທ່ານ ຄຳຂັນ ຈັນທະວີສຸກ ຮອງເຈົ້າແຂວງແຂວງຫຼວງພະບາງ ໄດ້ສະແດງຄວາມຮູ້ສຶກທີ່ໄດ້ເຂົ້າຮ່ວມງານໂລະລາດບາງຕອນຕໍ່ກັບນັກຂ່າວຂອງພວກເຮົາ. ເຊິ່ງຢູ່ພາຍໃນງານຄັ້ງນີ້ໄດ້ນຳເອົາສິນຄ້າມາວາງຂາຍ ປະກອບມີເຄື່ອງຫັດຖະກຳຈັກສານ, ແຜ່ນແພ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ, ເຄື່ອງຕົບແຕ່ງ, ເຄື່ອງອຸປະໂພກບໍລິໂພກ. ນອກນັ້ນຍັງມີສິນຄ້າທີ່ເປັນເອກະລັກຂອງບຸນປີໃໝ່ລາວ ເຊັ່ນ ນົກ, ຫອຍ, ປາ, ເພື່ອເອົາສັດດັ່ງກ່າວໄປປ່ອຍລົງຕາມຄວາມເຊື່ອຖື ແລະ ປະຕິບັດກັນມາຕັ້ງແຕ່ບູຮານະການ. ນອກຈາກນີ້ຍັງມີດອກໄມ້, ໃບໄມ້ມຸງຄຸນ ເພື່ອນຳໄປບູຊາເຮືອນໃນມື້ຂຶ້ນປີໃໝ່ ແລະ ອື່ນໆ. ໃນຕອນບ່າຍຂອງວັນດຽວກັນນີ້, ບັນດາການນຳພັກລັດ ພ້ອມດ້ວຍມວນຊົນຊາວແຂວງຫຼວງພະບາງ, ແຂກພາຍໃນ ແລະ ຕ່າງປະເທດ ກໍຈະໄດ້ໄປຕົບພະທາດຊາຍຢູ່ທີ່ດອນຊາຍມຸງຄຸນ ເບື້ອງເມືອງຈອມເພັດ ເພື່ອເປັນສິລິມຸງຄຸນໃຫ້ແກ່ຕົນເອງ ແລະ ຄອບຄົວຕື່ມອີກ.